ພາມາພົບເຈີກັນຄືເກົ່າຄືເດີມພີ່ນ້ອງເອີຍ. ເອົາ ກ່ອນອື່ນເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ກະຊິມາຕຳພີ່ນ້ອງເອີຍ ຕຳບັກຫຸ່ງເນາະ. ມື້ນີ້ຊິເຮັດຕຳບັກຫຸ່ງພີ່ນ້ອງ. ດຽວຊິອັນນັ້ນກ່ອນພີ່ນ້ອງ ຈັກ ແລ້ວກະຊິຕຳພີ່ນ້ອງ. ຫາກະເລີກງານພີ່ນ້ອງ ຫຼັງຈາກທີ່ເລີກງານກະຊິມາເຮັດເມນູຕຳນີ້ແຫຼະພີ່ນ້ອງ. ພໍແລ້ວເນາະ ມັນບໍ່ຈັກນຳເນາະ ນີ້ພີ່ນ້ອງ ໜ້າຕາກະຊິປະມານນີ້ແຫຼະພີ່ນ້ອງ. ນີ້ພີ່ນ້ອງ ແລ້ວເປັນທີ່ຮຽບຮ້ອຍແລ້ວ ກະຊິປຸງກ່ອນພີ່ນ້ອງ. ເຮົາຕ້ອງໃສ່ຫຍັງນຳ ມັນຈັ່ງແຊບ. ໂອ້ຍ ສຽງດັງພີ່ນ້ອງ ຂໍໂທດຂໍອະໄພເດີພີ່ນ້ອງເດີ. ມະເຂືອອ່ອນ ໃສ່ໄປນຳພີ່ນ້ອງ ຕຳລວມໄດ້ບາດນີ້ພີ່ນ້ອງ. ດຽວຊິເອົາມະເຂືອໃສ່ນຳ. ຈັກສອງສາມໝາກພີ່ນ້ອງ. ຊິເຮັດແບບຕຳລວມຫັ້ນນະພີ່ນ້ອງເນາະ. ອັນນັ້ນກະຊິລອງເບິ່ງ ແຊບເລີຍພີ່ນ້ອງ ຕຳໃສ່ມະເຂືອ. ສູດມັນເອງ. ດຽວເຮົາກະຊິໃສ່ອັນນີ້ຕໍ່ພີ່ນ້ອງ ມະນາວພີ່ນ້ອງ ຂັ້ນຕອນຫຼັກໆ ຖ້າບໍ່ມີມະນາວນີ້ ໂອ້ຍ ບໍ່ໄດ້ພີ່ນ້ອງ. ຈັດເຂົ້າໄປ ແລ້ວກໍມີໝາກເຂືອເທດພີ່ນ້ອງເນາະ ນີ້ເປັນໝາກເຂືອເທດເດີພີ່ນ້ອງເດີ. ໃສ່ລົງໄປ. ມີຫຍັງອີກ? ໃນຕອນຕໍ່ໄປ. ເຮົາກໍຊິປຸງພີ່ນ້ອງເອີຍ ໂດຍນ້ຳພິກ ໂດຍນ້ຳປາຮ້າພີ່ນ້ອງເອີຍເນາະ ກໍຄືນ້ຳປາແດກນັ້ນແຫຼະ ຝັ່ງໄທເຂົາເອີ້ນວ່ານ້ຳປາຮ້າພີ່ນ້ອງເນາະ. ກະລອງເບິ່ງພີ່ນ້ອງວ່າມັນຊິແຊບບໍ່. ມື້ນີ້ເຮັດ ຍຳເຄັມພີ່ນ້ອງ ນ້ຳຕານບໍ່ເຄີຍກົນ ຊິເຮັດໃຫ້ເມຍຊີມພີ່ນ້ອງເອີຍ. ແລ້ວກໍເອົາໝໍ້ລົງເນາະ. ອັນນີ້ກໍບໍ່ໄດ້ຕຳໝົດດອກເນາະ. ໄປຕຳມື້ອື່ນເນາະ ພີ່ນ້ອງ ຍັງກິນບໍ່ໝົດ ສອງຄົນກິນ. ເອົາ ໂອເຄ ພີ່ນ້ອງເອີຍ ຕັ້ງທີ່ເຮົາຕຳແລ້ວ ນີ້ ນີ້ພີ່ນ້ອງ ໜ້າຕາກະຊິມີປະມານນີ້ແຫຼະເນາະ ພີ່ນ້ອງເນາະ. ສົ້ມຕຳເຮົາ ພີ່ນ້ອງເອີຍ ຕຳໃຫ້ສາວນ້ຳເພິ່ນຊີມ ພີ່ນ້ອງ. ມາເດີ ພີ່ນ້ອງເດີ ປ້າລຸງກິນນຳກັນ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກິນນຳກັນເດີພີ່ນ້ອງ ກິນກັບສາວນ້ຳເພິ່ນນີ້ແຫຼະພີ່ນ້ອງ ທາງແຟນຂອງແມ່ແນນເອງ ກິນກັບເຂົ້າໜຽວພີ່ນ້ອງ. ມາພີ່ນ້ອງມາ. ແຊບພີ່ນ້ອງ. ນີ້ມີໄຂ່ນຳພີ່ນ້ອງ. ມາເດີພີ່ນ້ອງເດີ. ແຊບເນາະ. ອາດຈະບໍ່ເຫັນມຸມສູງປານໃດພີ່ນ້ອງເອີຍເນາະ ບໍ່ມີໂຕະມາຕັ້ງພີ່ນ້ອງເອີຍ. ມາແນນບໍ່ໄດ້ຊື້ມາ ກໍເລີຍໃສ່ກະລະມັງວ່າຊັ້ນຊະເນາະ ວາງກັບພື້ນ. ແຊບພີ່ນ້ອງ ດົນໆກິນເທື່ອນະພີ່ນ້ອງ. ທາງບ່າວແນັກກະ ຂ້ອຍຈະບໍ່ກິນ. ແຊບບໍ່? ປຸງມັນແຊບ ພີ່ນ້ອງ ໃສ່ສູດນີ້ເລີຍ. ປົກກະຕິພີ່ນ້ອງເອີຍ ໃຫ້ສາວນ້ຳເພິ່ນຕຳສູ່ກິນ. ມື້ນີ້ເພິ່ນກິນມາມ່າພີ່ນ້ອງ ບາດນີ້ກໍເລີຍຕຳສູ່ເພິ່ນກິນ. ເພິ່ນກໍລອງຊີມເບິ່ງພີ່ນ້ອງ. ຢ້ານມັນກິນບໍ່ແຊບຫັ້ນນະພີ່ນ້ອງ ກິນຜູ້ດຽວເນາະ. ໂອ້ ຫຼາຍເຕີບພີ່ນ້ອງ ຖ້າວ່າຜູ້ດຽວບໍ່ໝົດໄດ໋ພີ່ນ້ອງ. ມັນຊິບໍ່ໝົດ. ເລື່ອງນັ້ນມາວ່າຄິດຢາກພີ່ນ້ອງ ໂອ້ ເຫັນໝາກຫຸ່ງ ຕຳກ່ອນນາວ່າ ບໍ່ໄດ້ກິນດົນແລ້ວພີ່ນ້ອງ. ບຸກໄຂ່. ແຊບພີ່ນ້ອງ. ຄັກຢູ່. ກິນກັບໄຂ່ເນາະ. ແຊບຫຼາຍເນາະ ຊົມເລີຍ. ກິນກັບມະເຂືອພີ່ນ້ອງ. ມະເຂືອກໍຕຳກໍແຊບພີ່ນ້ອງ ຕຳແຕ່ມະເຂືອນະ ແບບບໍ່ຕຳລວມຫັ້ນນະເນາະ ແຊບເດ້ພີ່ນ້ອງ. ເພາະວ່າຫຍັງ ບ່າວເນີດກໍເຄີຍກິນມາພີ່ນ້ອງເອີຍ ເຄີຍຕຳມາຕັ້ງແຕ່ນ້ອຍພີ່ນ້ອງ. ໂຕອ່ອນນີ້ມັນບໍ່ຢາກແຊບປານໃດພີ່ນ້ອງ ໂຕແບບມັນເຫຼືອງໆ ແກ່ໆ ຫັ້ນພີ່ນ້ອງ. ເອົາປິດມາແລ້ວກໍຕຳ ໃສ່ປາແດກ ຫຼືວ່າໃສ່ມົດແດງພີ່ນ້ອງ ໂຄດແຊບເລີຍພີ່ນ້ອງ. ຕັ້ງແຕ່ບ່າວເນີດຍັງຢູ່ບ້ານພີ່ນ້ອງ ເຮັດກິນຕະຫຼອດພີ່ນ້ອງ. ແບບເຮົາມາພັກໆ ແລ້ວກໍຕຳແຈ່ວ ແລ້ວກໍໃສ່ປາແດກ ແລ້ວກໍຖິ້ມມະເຂືອລົງໄປພີ່ນ້ອງ ໃສ່ໝູແດງ. ໂອ້ ໂຄດແຊບພີ່ນ້ອງ ໝົດຊ່ຳນັ້ນ. ຜູ້ໃດທີ່ວ່າຢາກກະລອງເຮັດລອງເບິ່ງພີ່ນ້ອງເອີຍເນາະ. ສູດທີ່ບ່າວເນີດບອກນະ ຕຳມະເຂືອໃສ່ໝູແດງພີ່ນ້ອງ ແຊບສຸດ ກິນສົ້ມພີ່ນ້ອງ. ຕຳແບບວ່າເຮົາເຮັດສົ້ມຫັ້ນນະພີ່ນ້ອງ ແບບວ່າຢາກສົ້ມນະ ຕຳ. ໄຂ່ນີ້ບໍ່ກິນ. ດີແຕ່ບໍ່ເຜັດປານໃດພີ່ນ້ອງ ພໍດີ. ຖ້າເຜັດກວ່ານີ້ກໍ ໂອ້ ຄົງຊິກິນບໍ່ໄດ້ແລ້ວພີ່ນ້ອງ. ແບບເອົາພໍດີພໍງາມພີ່ນ້ອງເນາະ ບາດນີ້ກໍເລີຍກິນພໍດີແບບ ມັນບໍ່ຮອດທ້ອງປານໃດພີ່ນ້ອງ. ຖ້າວ່າເຮົາເຮັດບໍ່ເຜັດປານໃດກໍ ຖ້າເຮັດເຜັດກວ່ານີ້ ໂອ້ ມັນຈະຮອດທ້ອງພີ່ນ້ອງ ກິນບໍ່ໄດ້. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກໍຊິມີປະມານນີ້ແຫຼະພີ່ນ້ອງ. ດຽວມື້ໜ້າມື້ໃນກໍຊິຖ່າຍແບບຊີວິດຂອງບ່າວເນີດໃນແຕ່ລະວັນໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ. ສຳລັບຄລິບນີ້ກໍຊິມີປະມານນີ້ເດີພີ່ນ້ອງເດີ. FC ເບິດສູ່ຄູ່ທຸກຄົນພີ່ນ້ອງເອີຍ. ກະສຳລັບຄລິບນີ້ກະຊິຂໍຈົບພຽງໄວ້ເທົ່ານີ້ພໍ່ແມ່ພີ່ນ້ອງເອີຍເນາະ ໄວ້ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ກະຊິມີປະມານນີ້ແຫຼະ ກະຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວເນີໃນການທຳຄລິບຕໍ່ໄປເດີພີ່ນ້ອງເດີເນາະ. ເອົ້າ ກ່ອນອື່ນເນາະ ບ່າວເນີກໍຊິຂໍໂຕລ່ຳລາໄປກ່ອນພີ່ນ້ອງເອີຍ. ເອົ້າ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ ສະບາຍດີ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງ. ບາຍບາຍ ພົບກັນຄລິບໜ້າເນາະ.